ເນາະ ຢ່າເພີ່ມພາກັນໄປໃສເດີມື້ນີ້ເດີ ເພາະຕອນນັ້ນນ້າບ່າວຊິເຂົ້າມາ ຕອນນັ້ນນ້າບ່າວຊິເອົາຕະປູເຂົ້າມາໃຫ້ອີກກຳນົດເດີ ເພາະວ່າມັນຍໍຍົກຂຶ້ນແລ້ວເປັນຈັ່ງໃດ? ເປັນຈັ່ງໃດ ມັນຍໍຍົກຂຶ້ນແລ້ວລະບາດນີ້? ງາມ ງາມ ໃຫ້ກໍຕັ້ງເສົາຍັງ ຕອນວ່າມັນແລ້ວ ມັນງາມປານໃດ ທາສີວ່າຊິງາມປານໃດ. ສີເລືອກຫຼືບໍ່ສີ? ຍັງ ຍັງບໍ່ທັນເລືອກ ມັກສີຫຍັງໃນໃຈຄິດໄວ້? ກະເຮົາບໍ່ມັກ. ແລ້ວຫຼືບໍ່? ໄປແລ້ວ ໄປແລ້ວ. ເອົາ ມາຮອດຈອດເຖິງ ພີ່ນ້ອງເນາະ ມື້ງາມຍາມດີ ໃສທາງນ້ອງໄຊ ສະບາຍດີລະ ໃສອັນນ້ອງໃຈດີ ໃສນ້ອງໃຈດີ ມາພີ້ ມາພີ້ ເລີຍ ເນາະ ເປັນຄວາມແມ່ ໃສ ແມ່ລາວໄປໃສຊັ້ນ? ໂອ້ ບໍ່ຮູ້ເນາະ ເອົາ ພີ່ນ້ອງເນາະ ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ພີ່ນ້ອງເນາະ ເປີດຄລິບເປີດພາບມາຕອນເຊົ້າໆ ອັນນີ້ເປັນເວລາ 7 ໂມງ 10 ນາທີແລ້ວເດີພີ່ນ້ອງເດີເນາະ ເອົາ ເພິ່ນນອນແຕ່ຈັກໂມງອັນນີ້ ຄືວ່າຫາກະ 7 ໂມງນີ້ກະ ນັອດອັນນັ້ນບໍ່ພໍ ອີກສາມອັນພີ່ນ້ອງ ນັອດ ເປັນໂຕນັອດໂຕເມຍນະ ເນາະ ບໍ່ແມ່ນນັອດໂຕຜູ້ນະ ເພິ່ນເອົານັອດໂຕເມຍໃຫ້ບໍ່ຄົບ ດຽວຊິແລ່ນເຂົ້າໄປເອົາໃຫ້ເພິ່ນອີກກັນນະ ພີ່ນ້ອງນະ. ໃສ່ນ້ອງໄຊປະ ມາຍໍນ້ຳຊ່ອຍເພິ່ນແດ່. ມີບໍ່ລະບ່ອນນັ່ງບັດ ໄມ້ເລີຍ ກິນແບບໂຈນນີ້ບໍ່? ກິນແບບລູກທຸ່ງໂລດບໍ່? ໂອ້ຍ ກິນແບບທະຫານ ໄດ້ກິນແບບໂຈນເດ້ນີ້. ສະບາຍດີ ອັນແມ່ນ້ອງໃຈດີ ເອົາ ໄດ້ຄັກບໍ່ບັດນີ້ ຂຶ້ນແລ້ວ ຈັກຊິເວົ້າຫຍັງລາວກໍໄດ້ເນາະ. ຖືເປັນແພັກໄປໃຫ້ ໃສ່ທາງອ້າຍເພິ່ນວ່ານັອດຕະປູ 10 ບໍ່ຢາກພໍ ດຽວມື້ນີ້ຊິຊື້ເຂົ້າມາຕື່ມອີກພ້ອມນັອດເດີພີ່ນ້ອງເນາະ. ອັນວ່າສັ່ງແລ້ວ ອັນນັອດ 10 ເພີ່ມອີກຈັກໂລເກາະ? 10 ບໍ່? ໂດຍ ແກັດໜຶ່ງໂລດ. ເອົາແກັດໜຶ່ງໂລດເນາະ. ໂດຍ ໂດຍ ເອົາ ພີ່ນ້ອງ ຊື້ນັອດ 10 ເຂົ້າມາເພີ່ມພ້ອມກັບນັອດເລີຍ ວ່າເມື່ອວານເພິ່ນບອກຢູ່ພີ່ນ້ອງເນາະ ແຕ່ວ່າພໍດີທາງບ່າວເຜິ້ງກັບທາງລຸງຈັນ ເຂົ້າໄປໝູ່ບ້ານ ໂດຍ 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 ດຽວເອົາມາໃຫ້ ວ່າແລ້ວນະ ຄິດເອົາໝໍເອົາໝໍໃນໃຈຢູ່ ນັອດຄົບ ແຕ່ວ່າໂຕເມຍບໍ່ຄົບ ບໍ່ຄົບເນາະ. ໂດຍ ໂດຍ ເອົາ ດຽວຊິແລ່ນເຂົ້າໄປເອົາຈັກໜ້ອຍພີ່ນ້ອງເນາະ. ໃສ່ຈັກຄົນເດເນາະ ມື້ນີ້ເບິ່ງກ່ອນເດີພີ່ນ້ອງເດີ ຍັບອອກມາເບິ່ງອີກກ່ອນ ສີ່ 10 ສອງ ສີ່ ຫົກ ແປດ 20 ໂອ້ 20 ກວ່າຄົນພີ່ນ້ອງເນາະ ໄດ້ຢູ່ດອກ. ອາ ເຄີຍມາເລີຍທາງນີ້ນະ. ເອົາ ເອົາ ເອົາ. ໂອ້ຍ ມັນບໍ່ໄດ້ຂຶ້ນເດີທາງນີ້ເດີ. ທາງນີ້ມັນບໍ່ມີ ຄົນ ເລີ່ມໜີບມືໄດ໋. ບໍ່ຕ້ອງເຈົ້າ ທາງນີ້ບໍ່ມີ ນີ້ ນີ້ ນີ້ເຂົ້າທາງນີ້. ເອົາ ປາດໂຕ ທາງເທິງ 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 ຍົກຂຶ້ນ ເຂົາຕໍ່ໃຈນີ້. ໄດ້ ເປັນແບບມັນໜັກກວ່າເກົ່າ. ມາຍົກ ຍົກພີ້ ເພິ່ນວ່າ ມັນໜັກ ມາ. ໂອ້ ຈ່າຍ ບໍ່ມີໄຜຈັບຕົວນັ້ນນະ. ຢ່າບັງ ບໍ່ຊຽງ ຢ່າບັງ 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 ຈັບໃຫ້ເພິ່ນແດ່. ເຂົ້າໄປກາງ ເຂົ້າໄປກາງ ເພິ່ນເອົາໃສ່ເສົາ ເລີຍ ໄປເລີຍ ເລີຍ ເບິ່ງກັນຈ້າໜີບມືເດ້. ອໍ ບໍ່ດີ ເຂົ້າໃສ່ເສົາ. ໃຊ່ ໃຊ່ ຢູ່ໄປໃຊ່. ໂອ້ ຄືໜັກເນາະ ເນາະ. ໂອ້ ຢູ່ໄປ ເອົາຍໍ ຄັນວ່າເອົາປະມານຫົກເຈັດຄົນນີ້ ໂອ້ ຮຽບຮ້ອຍ ຮຽບຮ້ອຍ ໄປບໍ່ໄດ້ເດ້. ຕາສວດອອກ ສຸດທ້າຍພັດໜັກອີ່ຫຼີ. ນີ້ເສົາຄ້ຳເສົາຄູນເລີຍນີ້ ໜັກພິເສດເດ້. ສະບາຍດີເດີ. ໂດຍ ທາງວ່າບຸນຄົງນີ້ນະ. ທາງໃດຂຶ້ນກ່ອນ? ໄປ ເອົາທາງໃດກ່ອນ? ທາງນັ້ນບໍ່? ລັດພວກໃຫ້ໃຄ. ໃສທາງນີ້ເດ້ບາດນີ້? ສ່ຳຊິຢູ່ບາດນີ້ເນາະ ເຮືອນແລ້ວ ສ່ຳຊິຢູ່ແລ້ວ. ຫຼັງບັກໃຫຍ່ເລີຍ. ໂອ້ໂຫ ຄືເອັນໄປເອັນມາແທ້. ເອົາຢູ່ມາ ພໍ. ຕ້ອງໄຟເຮັດອັນນີ້ບໍ່? ໄດ້ ຊິເປັນຫຍັງ? ເອົາ ດຶງສາຍມາແລ້ວເນາະ ດຶງສາຍມາໂລດ. ເພິ່ນຊິເຮັດຫ້ອງນ້ຳບໍ່ ເພິ່ນຄົງເນາະ. ໄດ້ ພ້ອມບໍ່ທາງນີ້? ເອົາ ເບິ່ງເດີ ເບິ່ງເດີ ຈັບ ເອົາ ຄືຊິໄດ້ແລ້ວພີ່ນ້ອງເນາະ ເພາະວ່າມັນຍາກຕອນຍົກຊື່ໆດອກ. ນີ້ແຫຼະ ນອນອັນນີ້ອີກສາມ ຕະປູ 10 ອີກແກັດໜຶ່ງເລີຍນະ ເລີຍ. ໂດຍ ໂດຍ ເນາະ ນອດ 10 ອີກແກັດໜຶ່ງ ນອດ ໂດຍມີອີກສາມເນາະ. ເອົາ ຄັກແລ້ວບາດນີ້ເນາະ ເບິ່ງ ເບິ່ງຊິຫ່າງກັນໜ້ອຍ 20 ປາຍຄົນເນາະ ທາງເພິ່ນໄດ້ຫຍັງໃຫ້ສູ່ທາງຊາວບ້ານມາຍໍຍົກຊ່ອຍເນາະ ດຽວຈັກໜ້ອຍຈັ່ງໄປເບິ່ງນຳກັນພີ່ນ້ອງເນາະ. ເອົາ ມື້ວານນີ້ທາງບ່າວເຜິ້ງກັບທາງລຸງກັບທາງລຸງໜວດອອກມາແລ້ວ ບັດຊິແວະເຂົ້າມາບ້ານນ້ອງເພິ່ນແລ້ວພີ່ນ້ອງ ວ່າຊິມາເກັບພາບບັນຍາກາດ ຊິມາມອບຂອງຂວັນໃຫ້ນ້ອງໆເພິ່ນ ຫຼັງຮຽນຈົບ ຫຼັງສອບເສັດ. ອຶບ ນັ້ນເດ ແລ້ວ ຮ້ອຍ ເອົາ ໃຫ້ຕີນ ມີທັງອ້ອຍ ມີທັງໄຊ ມີທັງຄູນ ຕົ້ນກ້ວຍ ຕົ້ນອ້ອຍ ຕົ້ນຄູນຄືຕົ້ນໜານເນາະ. ຫິວເຂົ້າ ຢາກເຂົ້າແຕ່ເຊົ້າແທ້ມື້ນີ້. ຮຽບຮ້ອຍເນາະ ມີແຕ່ປັບອີກເລັກນ້ອຍເນາະ. ສະບາຍດີ ສະບາຍດີເນາະ. ມີສາກເນາະ ກຳລັງມາຢູ່. ໃສບາດນີ້ ເອົາເຂົ້ານ້ຳເພິ່ນ ພາກັນກິນຢູ່ບ່ອນໃດລະບາດ? ເຂົ້າກັບນ້ຳຢູ່ທາງນີ້ພີ່ນ້ອງເນາະ. ໃສທາງອາຈານບອກເພິ່ນຕຽມກັບເຂົ້າກັບນ້ຳມາເນາະ ດຽວຊິຖາມ ເພິ່ນເບິ່ງອີກເທື່ອໜຶ່ງ. ບໍ່ມີສາດເນາະ. ບໍ່ມີບໍ່ນ້ອງເຈັງດີ ນ້ອງຈີຈີ ສາດເຈົ້າ? ເຮືອນແມ່ໃຫຍ່ຈະໄດ້ ມີແຕ່ລົງໄປຕັດເອົາໃບກ້ວຍແລ້ວ ຊັ້ນກໍໄດ້ເນາະ. ໃບກ້ວຍໝົດກະ ຕັດບໍ່ໄດ້ບໍ່? ພຸ້ນແຫຼະ ຜູ້ຢູ່ລຸ່ມພຸ້ນ ຕົ້ນກ້ວຍຕົ້ນອ້ອຍແຖວນີ້ໃສ່ເບິດໂລດ. ລ້ຽງ ລ້ຽງ ໃສ່ ໂທ້ ສະບາຍດີລະ. ສາດເຮືອນນັ້ນໃຫຍ່ຈະບໍ່ມີບໍ່? ຫັ້ນເດ້ ສີແດງໆນະ ໄດ້ບໍ່? ໂຕນັ້ນໄດ້ບໍ່? ຮະ? ເອົາ ບ່ອນໃດມີກໍໄປເອົາ ຫຍິບຈັບມາກ່ອນເດີຫຼ້າເດີ. ນັ້ນນະ ສາດເດີ ຄ່ອຍໄປຄ່ອຍມາເດີ ລົດຍາມມື້ເຊົ້າຫຼາຍຊ້ຳ. ລົດແກ່ກ້ວຍພີ່ນ້ອງເນາະ. ເອົາ ມື້ນີ້ທາງນ້ອງໄຊກັບພໍ່ກໍມາພີ່ນ້ອງເນາະ. ສະບາຍດີທາງສາວດອກແຄ ເບິ່ງຂ່າວຢູ່ບໍ່ລະ? ໂອ້ ເພິ່ນຮຽບຮ້ອຍແລ້ວເພິ່ນເນາະ ພາລະກິດສຳເລັດລຸລ່ວງ. ວານນີ້ວ່າອອກມາບໍ່ທັນເນາະ. ສະບາຍດີທາງບ່າວບຸນກົງພີ່ນ້ອງເນາະ. ທາງບ່າວບອກວ່າມີລາງວັນໃຫ້ເນາະ ບ່າວອອກມາແຕ່ບ້ານ ອັນວ່າບ້ານລາວເຕືອງເຄືອງໃຈ ອອກມາ ມາພໍ້ແຕ່ນ້ອງໆເພິ່ນ ບໍ່ພໍ້ເຈົ້າ ພໍດີແບັດເບິດພໍດີ. ຟ້າວເມືອຢູ່ບໍ່ມື້ນີ້? ບໍ່ ຟ້າວປານໃດເນາະ. ມື້ວານນີ້ກໍຄ່ຳແລ້ວເດ້ ເຮົາ ແມ່ນ ຟ້າວເມືອ ບ່າວອອກມາກໍ 5 ໂມງ ຈົນ 6 ໂມງເລີຍ. ເຮົາຖ້າບ່າວ ຂໍໂທດຂໍອະໄພນຳເທື່ອໜຶ່ງອີກ. ບໍ່ເປັນຫຍັງ. ບ່າວກໍຢາກຟ້າວອອກມາຢູ່. ຂໍໂທດນະບ່າວແຫຼະ ເຮົາເມືອກ່ອນ. ໂດຍ ໂດຍ ບໍ່ເປັນຫຍັງເນາະ. ເພາະວ່າເຮົາຢ້ານມັນ ຖືກແລ້ວແຫຼະ ມັນຄ່ຳແດ່ ຄືວ່າທັງເມືອທັງມາຊຸເຈົ້າ. ໂດຍ ເປັນໄດ ຄັກບໍ່ບາດນີ້? ຄົນບໍ່ຫຼາຍຄືຍົກເຮືອນເຈົ້າເນາະ. ໂດຍ ກໍຄືວ່າແຫຼະ ເອົາເພິ່ນມາຫຼາຍໆ ກໍຄວາມຢູ່ຄວາມກິນກໍຍັງບໍ່ພໍເພິ່ນເນາະ. ໂດຍ ຄືເຫັນແດ່ພີ່ນ້ອງເນາະ ສະພາບເຮືອນຊານນ້ອງເພິ່ນກໍຢູ່ກັບແມ່ສອງຄົນ ແລ້ວກໍນ້ອງຊາຍຜູ້ໜຶ່ງວ່າຊັ້ນຊະເນາະ. ຄັກບໍ່ບາດນີ້ນ້ອງຊາຍເນາະ? ຄັກເນາະ. ງາມເນາະ. ງາມເດ້ນີ້. ໂອ້ ໃຫຍ່ເດ້ 6 ຄູນ 7 ເກົ້າ ສ່ຳເຮືອນຕົ້ນກ້າຄືກັນເນາະ. 4 ຄູນ 6 ກ່ອນນະ. ແມ່ນ ອັນລະ 4 ຄູນ 6 ຂອງນ້ອງຕົ້ນກ້າເນາະ. ໂອ້ ງາມ ໃຫຍ່ເຕີບ. ພໍດີເດ້ ພໍດີສ່ຳເລີຍ ຂະໜາດພໍດີ ພໍດີອັນນັ້ນ ພໍດີລົງໂຕພີ່ນ້ອງ 4 ຄູນ 7 4 ຄູນ 7 ກັບ ເອີຍ 6 ຄູນ 7 ກັບ 4 ຄູນ 6 ເນາະ. ບ່າວບໍ່ໄດ້ຍິນບໍ່ ສາວລາວ ວ່າ ລາວວ່າຢາກເປັນຄົນດຽວຄົນນັ້ນທີ່ໄມ່ມີວັນໄດ້ເປັນ. ເປັນຫຍັງ? ລາວຢາກເປັນຫຍັງ? ຢາກເປັນຄົນດຽວຄົນນັ້ນ. ຊັ້ນບໍ່? ຈັກລາວຢາກເປັນຫຍັງ? ລາວຢາກໄດ້ແບບນີ້ແຫຼະ. ອໍ ລາວວ່າຢາກເປັນຄົນດຽວຄົນນັ້ນ. ລາວຢາກເປັນຄືນ້ອງໆເພິ່ນເນາະ. ອ້າວ ແກະ ແກະ ແກະແມ່ ແກະແມ່ເນາະ. ເພິ່ນອອກເຫື່ອອອກແຮງແລ້ວ ເພິ່ນຫິວເຂົ້າຫິວນ້ຳ. ໄປນ້ອງໄຊ ຊ່ອຍເພິ່ນນຳແດ່ເນາະ. ໄປຍ່າງໆ ໃສ່ມີຫຍັງແດ່ ກັບເຂົ້າກັບນ້ຳ ໃຫ້ທາງຜູ້ຍໍຍົກຊ່ອຍໜ້ອຍເນາະ. ຊິເອົາໃສລະໃຫ້ເພິ່ນບາດນີ້? ໃສ່ໃນກອງໄມ້ນີ້ໂລດບໍ່? ບໍ່ ກະເອົາໄປໃນອັນນັ້ນກັນ ຫຼືວ່າມ້າງເອົາຜ້າບັດເອົາລົງມາກ່ອນບໍ່? ເອົາຜ້າບັດໄປຢູ່ພຸ້ນຕິ. ໂດຍ ມ້າງແກະເອົາກ່ອນ ຈົນວ່ານັ້ນໄປເບິ່ງ ປູເທົ່ານີ້ເລີຍເນາະ. ໄດ້ ຖາມຊ່າງເພິ່ນກ່ອນ ຊ່າງເພິ່ນຊິບໍ່ແກະເອົາຜ້າບັດອັນນີ້ກ່ອນບໍ່ອ້າຍ? ໂດຍ ແກະໂຕນີ້ໄປໃຊ້ກ່ອນເນາະ. ເອົາເນາະ ຕະປູ 10 ກັບ ເນາະ ຕົວເມຍອີກສາມ ພີ່ນ້ອງເນາະ. ຊ່ອຍຂ້ອຍຈື່ເດີປ້າລຸງເດີເນາະ. ວ່າຢູ່ ຄິດເໝາະໆຢູ່ພີ່ນ້ອງເນາະ ໃນໃຈວ່າຢ້ານນັອດບໍ່ຄົບເນາະ ແຕ່ທາງບ່າວເຜິ້ງກໍບໍ່ໄດ້ນັບ ເພາະວ່າເພິ່ນເຂົ້າໄປເອົາຢູ່ຫຼັງຮ້ານ. ໂອ້ຍ ເພິ່ນຈ່ອງລົງມາບໍ່ນັ້ນນະ? ຈັ່ງວ່າ ເອົາ ບໍ່ມີຫຍັງເໜືອຄວາມສາມາດຂອງມະນຸດນ້ອງເນາະ. ເອົາ ເພິ່ນຊິເອົາກິນຢູ່ໃນກອງໄມ້ໂລດບໍ່ນະ ຢູ່ແນວໃດ? ເພງບໍ່ ເພງ ເພງ ຢາກເປັນຄົນດຽວຄົນນັ້ນບໍ່? ເອົາ ພີ່ນ້ອງເນາະ ເອົາ ມື້ນີ້ທັງນ້ອງໄຊ ທັງພໍ່ກໍມາ. ສະບາຍດີທາງອ້າຍບຸນຄົງນຳເດີເນາະ ສະບາຍດີ ສະບາຍດີເຈົ້າ. ຈິແມ່ຊ່າງເຮົາມາແລ້ວ ຈິແມ່ເຈົ້າ. ເປັນໃດອ້າຍ ອັນຄືວ່າມີທຸລະຢູ່ບ້ານຢູ່ຊ່ອງຈັ່ງໃດ ກໍເສຍໃຈນຳເດີເດີເນາະ. ແລ້ວເບິດແລ້ວເດ້ເນາະ. ແມ່ນ ສົງສະການວານນີ້. ໂດຍ ໂດຍ ເນາະ ຢູ່ບ້ານໃດກໍ? ບ້ານປະໄລເດ້ ບ້ານໂພເບົາສຽງໄປ. ອໍ ຢູ່ບ້ານໂປ້. ແມ່ນ. ຢູ່ປະໄລ ບ້ານໜອງຮັງພຸ້ນ. ແມ່ນ. ອ້າຍກໍໄປພຸ້ນບໍ່ມື້ວານນີ້? ໄປພຸ້ນ. ທາງເປັນແນວໃດ ຖະໜົນທາງນີ້ອ້າຍ? ຄືວ່າງ່າຍແດ່ ຊ່ວງນີ້ກໍເຮັດ ເພິ່ນພອດ ເພິ່ນພອດທາງໃໝ່ ເພິ່ນເຮັດສວນມັນເນາະ. ຖ້າວ່າຝົນຕົກນີ້ກໍຄືເກົ່າ. ເອົາ ພີ່ນ້ອງເນາະ ຖ້າມີໂອກາດຈະກໍເຂົ້າໄປອີກຢູ່ເນາະ ຖ້າວ່າມີວຽກມີງານຫຍັງທາງນັ້ນກໍໄດ້. ແຕ່ວ່າບ້ານປາໄລຍາກ. ບ້ານປາໄລ ແມ່ນ. ບໍ່ໄດ້ຍາກປານໃດເຂົ້າໄປ. ເຄີຍເຂົ້າໄປເທື່ອໜຶ່ງພີ່ນ້ອງເນາະ ພ້ອມທັງທີມງານເພິ່ນເນາະ. ລົດໄຟໂຊຄາ ລົດບ່າວເຈືອງຕອນນັ້ນເນາະ. ແມ່ນ ບໍ່ທຽນບອດເພິ່ນ. ເອົາ ລາວຖ້າທາງນ້ອງໃຈດີເພິ່ນໄປເອົາສາດມາຊິກ່ອນພີ່ນ້ອງ. ເບິດເຮືອນມີຮອດສອງອັນຢູ່ບໍ່ ສາດກໍໄດ້ ສອງອັນພີ່ນ້ອງເນາະ. ສະບາຍດີເດີ. ໂດຍ ໂດຍ ສະບາຍດີພໍ່ນ້ອງປູນາ. ເອົາ 20 ກວ່າຄົນພີ່ນ້ອງເນາະ ມື້ນີ້ຈັກເພິ່ນໄດ້ຫຍັງແດ່ ກັບເຂົ້າກັບນ້ຳເພິ່ນ ເບິ່ງກ່ອນພີ່ນ້ອງເນາະ. ເອົາ ຊິໃຫ້ທາງເພິ່ນຂຶ້ນມາເທິງນີ້ກໍຢ້ານບໍ່ໄດ້ເລີຍເນາະ. ໄດ້ ຢູ່ລຸ່ມພຸ້ນແຫຼະ ໄດ້ ຄົນກໍບໍ່ໄດ້ຫຼາຍ ປານໃດ ໄດ້ກ້ອຍພີ່ນ້ອງເນາະ. ເອົາ ຍົກບ້ານໃໝ່ໃສ່ຫຍ້າງາມເນາະ. ເອົາລາບເອົາກ້ອຍກ່ອນພີ່ນ້ອງເນາະ. ລຽງແຖວກັນກໍໄດ້ຢູ່ດອກ. ເອີຍ ທາງຜູ້ໃດເດ້ ອັນນັ້ນນີ້ເນາະ ອັນກັບເຂົ້າກັບນ້ຳນີ້ ທາງອາຈານລາວ ທາງອາຈານເພິ່ນວ່າໄດ້ພີ່ນ້ອງເນາະ. ອາຈານລາວເພິ່ນເປັນຜູ້ຈັດການພີ່ນ້ອງເນາະ. ຫຼາຍຢູ່ເຂົ້ານະ ເຕັມຕຸກ ເຕັມຕິບຕຸກຮູຢູ່. ຢູ່ນີ້ກໍຫວດໜຶ່ງຢູ່ ຊ່ວຍບ່ວງເປັນອັນທີ່ວ່າ ຫວດນີ້ກະ ບໍ່ ຍັງບໍ່ໄດ້ຊ່ວຍບໍ່. ໂອ້ ຂໍໂທດຂໍອະໄພພີ່ນ້ອງເນາະ ຂໍຫັກໜ້ອຍ. ມີດິບມີສຸກບໍ່? ເປັນດິບສຸກ ດິບເນາະ. ເຂົ້າເພິ່ນສຸກຫຼາຍໂພດບໍ່ເຂົ້າ? ໄອ້ ຢ້ານວ່າຍໍຈານອອກຫັກ. ຫຼາຍໂພດບໍ່? ແມ່ນເດ້. ຢາກຫຼາຍໂພດເດ້ ກິນເບິດຫັ້ນນະ. ຈານຖ້ວຍ ຖ້ວຍບ່ວງກໍຕັ້ງມີສ່ຳນີ້ອີ່ຫຼີບໍ່ເອື້ອຍ? ບໍ່ ຖ້ວຍເຈົ້າໃຊ້ຢູ່ປັດຈຸບັນນີ້ນະ ມີສ່ຳນີ້ບໍ່? ໄດ້ແລ້ວບໍ່? ບໍ່ແບ່ງກໍໄດ້. ອ້າວ ບໍ່ບຸນ ພໍຢູ່ດອກ. ເອົາ ພໍຢູ່ດອກ ເພາະວ່າຄົນອັນນີ້ບໍ່ໄດ້ຫຼາຍປານໃດ 10 ປາຍຄົນ ເຫຼືອຢູ່ 10 ປາຍຄົນເນາະ ລວມກັບທີມງານ ຄົນຊາວບ້ານມາຊ່ອຍ 16 ຄົນບໍ່ນ້ອງ ບໍ່ມີ. ອັນນີ້ດຽວເຮົາຈັ່ງ ຍ່າງນຳຫຼັງ. ນຳຫຼັງ. ເອົາ ພີ່ນ້ອງເນາະ ທາງປ້າເຜິ້ງກໍຊິໄປເບິ່ງອຸປະກອນມາໃຫ້ທາງຊ່າງຕື່ມອີກພີ່ນ້ອງເນາະ. ມີທັງນັອດ ຕົວແມ່ ຕົວເມຍ ວ່າຊັ້ນຊະເນາະ. ອີກສາມໂຕ. ແຫວນມັນມີແລ້ວບໍ່ອ້າຍ? ມີແຫວນແຕ່ບໍ່ມີນັອດເນາະ. ດຽວຊິໄປທວງຮ້ານເພິ່ນກ່ອນເນາະ. ອີກສາມໂຕພີ່ນ້ອງເນາະ. ແລ້ວຕະປູ 10 ອີກແກັດໜຶ່ງເນາະ. ເອົາ ກະບິດບາງພີ່ນ້ອງເນາະ ກໍຖືວ່າເຫັນແລ້ວກໍປຶ້ມປີຕິຍິນດີນຳນ້ອງເພິ່ນເນາະ ໄດ້ບ້ານສົມດັ່ງໃຈນຶກ ສົມດັ່ງຫວັງພີ່ນ້ອງນະ. ເອົາ ມີແຕ່ຄ້ຳຄູນໄປມື້ໜ້າເນາະ. ເອົາ ມື້ນີ້ຟັງເບິ່ງວ່າທາງບ່າວບຸນເພິ່ນຊິເມືອເດ້ພີ່ນ້ອງເນາະ. ເອົາ ແລ້ວວຽກແລ້ວງານນີ້ ຍໍຍົກເສົາ ດຽວທາງບ່າວເພິ່ນກໍຊິຢູ່ອີກສັກພັກໜຶ່ງພຸ້ນແຫຼະພີ່ນ້ອງເນາະ. ຟັງເບິ່ງ ຖ້າບໍ່ແນ່ບໍ່ນອນຄືກັນ ແລ້ວບາງເທື່ອບາງທີກໍວ່າຊິໄດ້ກັບພ້ອມບ່າວບຸນບໍ່ ຫຼືວ່າຖ້າເຂົ້າກ້ອງວົງຈັນບໍ່ ຫຼື ຂໍໂທດຂໍອະໄພພີ່ນ້ອງ ເມື່ອກີ້ພາບຕັດໄປໜ້ອຍໜຶ່ງ. ພາກັນກິນເຂົ້າກິນນ້ຳແລ້ວບໍ່ບັດນີ້? ຍັງ. ໄປຫາກິນເຂົ້າຊະກ່ອນເນາະ ແລ້ວຢ່າເພິ່ງໄປໃສເດີ. ໂດຍ ຢ່າເພິ່ງໄປໃສໄດ໋ເນາະ. ມີ ລະບ່າວວ່າຊິໃຫ້ແຕ່ມື້ວານນີ້ແຫຼະເນາະ ມື້ວານນີ້ແບັດບໍ່ພໍເນາະ ກັບຄົນບໍ່ຄົບນຳແດ່. ເອົາເປັນມື້ນີ້ເອົາ ບໍ່ເປັນຫຍັງຕິເນາະ. ເອົາ ພີ່ນ້ອງເນາະ ທາງ ມື້ວານນີ້ຂ້ອຍໃຈສັ່ນ ຂ້ອຍບໍ່ຢາກໄປໃສ ຈົນຂ້ອຍຊິຕາຍ. ໄປອອກເປັນຈັ່ງວ່າໃຈສັ່ນຕອນນີ້ ກິນກາເຟຫຼາຍ ບໍ່ແມ່ນບໍ່? ໂທລະສັບຂ້ອຍຄົນລັກ ຄົນລັກ ເຫັນແລ້ວບໍ່? ບໍ່ ລາວປະຢູ່ຖ້ວຍ ເຫັນບໍ່ ລາວກວບເອົາໄວ້. ບັດຫາເປີດອີກເທື່ອໜຶ່ງນະບໍ່ເຫັນ. ບໍ່ ຖ້ວຍອັນຄົນລັກນະ ລາວເຫັນເຮົາ ເຮົາຫາແລ້ວ ລາວ ເຂົາວ່າເຂົາເຂົ້າຫ້ອງໝົດ ແລ້ວລາວໃສ່ຄືນຢູ່ນັ້ນ ລາວອັດໃສ່ຖ້ວຍນະ ແລ້ວໂທບໍ່ໄດ້ຍິນສຽງຊ້ຳ. ເຫັນແດ່ ເຫັນແລ້ວ ເບິ່ງ ຊິບອກ ຂ້ອຍໂທນະຫຼາຍເທື່ອ. ຖ້າໂທລະສັບຂ້ອຍເສຍຫັ້ນ ເຫັນໂທລະສັບຂ້ອຍເສຍນະ ໂທລະສັບຂ້ອຍເສຍ ຂ້ອຍບໍ່ຮູ້ຕັ້ງແຕ່ດົນແລ້ວບໍ່. ຂ້ອຍກໍບໍ່ຮູ້ ຖ້າໃກ້ຊິເລີກນັ້ນ ອາຈານວ່າ ໃສ່ ອັນໃດ ໃສ່ໃຫ້ພວກຄູເບິ່ງແດ່ຊອງເຈົ້າ ແລ້ວຂ້ອຍຊິເອົາໃຫ້ລາວເບິ່ງ. ເຂົາກໍວ່າ ເອົ້າ ໂທລະສັບກູເສຍ ລະບອກໝົດຄູ ລະຄູປິດອ້ອມໝົດໂຮງຮຽນນະ. ພໍດີຂ້ອຍຖາມໝົດຄົນນະ ຂ້ອຍ ຜູ້ນີ້ໂທຫາໝົດແຖວຫ້ອງກໍບໍ່ເຫັນ ມັນຕິດແຕ່ບໍ່ເຫັນ. ບັດເຮົາອອກນອກນະ ພັດເຮົາອອກນອກດົນໆຫັ້ນ ລະພັດມີຄົນເຂົ້າມາ ພັດເຮົາເຫັນມືຖືຢູ່ໂຕະອີກ ເຮົາເປີດອັນນັ້ນ ພໍດີເຫັນ. ອາຈານເຈັບເປີດ. ອາຈານເປີດ ເຂົາເປີດສາມເທື່ອບໍ່ເຫັນຖ້ວຍນັ້ນ ພັດເຂົາເປີດອີກເທື່ອໜຶ່ງ ອາຈານອີກເປີດ ພັດເຫັນ. ອາຈານເພິ່ນຢ້ານຊິເຈົ້າຫຼິ້ນໂທລະສັບ ເພິ່ນເກັບໄວ້ບໍ່ຈັກ. ບໍ່ ອາຈານກໍຫາຊ່ອຍ ຈົນຊິຕາຍ ອາຈານກໍຫາຊ່ອຍ. ໄປ ໃຫ້ກິນເຂົ້າກິນນ້ຳກ່ອນເນາະ ແລ້ວຄ່ອຍວ່າກັນໃໝ່. ທາງບ່າວຊິຂໍໂຕລຳລາໄປອັບໂຫຼດຄລິບໃຫ້ປ້າລຸງເພິ່ນເບິ່ງກ່ອນ. ໂດຍ ສະບາຍດີເນາະ ສະບາຍດີ. ນ້ອງດາວອນຢູ່ບໍ່ຊັ້ນ? ຢູ່ ຢູ່. ຄືບໍ່ເຫັນຊັ້ນດອກເນາະ. ເອົາ ໄປເນາະ. ໂອ້ ຮ້ອນບໍ່ສາວ? ຄືບໍ່ຖອດອອກລະເສື້ອແຂນຍາວນະ ຮ້ອນ. ເອົາ ພີ່ນ້ອງເນາະ ອັນນີ້ກິນແບບລູກທຸ່ງລູກທຸ່ງເລີຍພີ່ນ້ອງເນາະ. ອັນນີ້ກໍໂອເຄແລ້ວພີ່ນ້ອງເນາະ. ເບິ່ງນຳກັນຕື່ມອີກເນາະ ວ່າຊິເປັນແນວໃດ. ດຽວຖ້າມາເບິ່ງ ຊິອອກໄປຊື້ຕະປູ 11 ແກັດ ກັບວ່າ ອັນວ່ານັອດອີກສາມໂຕພີ່ນ້ອງເນາະ ເພາະວ່າເພິ່ນເອົາໃຫ້ບໍ່ຄົບເນາະ. ປາໂຕ ເຈົ້າຂອງບ້ານໃໝ່ ເຮັດຫຍັງລະນະ? ເບິ່ງໃນຫົວຕຳໄມ້ນະ ອອກໃນໝວກ. ມັນຮ້ອນ ມັນເອົາອອກ ມັນຊິຫາຍໃຈບໍ່ອອກໃດ໋. ຫິວເຂົ້າເດ ສະບາຍ ກິນແລ້ວບໍ່? ກິນໂລດຫຼາຍເນາະ ນ້ຳບ່າວຕອນເຊົ້າໆຍັງບໍ່ປານໃດເນາະ. ຢ່າເພິ່ງພາກັນໄປໃສເດີມື້ນີ້ເດີເນາະ. ຕອນນັ້ນນ້າບ່າວຊິເຂົ້າມາ ຕອນນັ້ນນ້າບ່າວຊິເອົາຕະປູເຂົ້າມາໃຫ້ກັບນັອດເດີ ເພາະວ່າມັນຍັງບໍ່ພໍ. ເປັນໃດ ເຮືອນຊານບ້ານຊ່ອງນີ້ແຫຼະ ມັນຍໍຍົກຂຶ້ນແລ້ວເປັນແນວໃດ? ເປັນແນວໃດ ມັນຍໍຍົກຂຶ້ນແລ້ວລະບາດນີ້? ງາມ ງາມ. ໃຫ້ກໍຕັ້ງເສົາ ຍັງຕອນວ່າມັນແລ້ວ ມັນງາມປານໃດ. ທາສີມັນຊິງາມປານໃດ. ສີເລືອກຫຼືບໍ່ສີ? ຍັງ ຍັງບໍ່ທັນເລືອກ. ມັກສີຫຍັງໃນໃຈຄິດໄວ້? ກໍເຮົາບໍ່ມັກທາສີ ກໍບໍ່ມັກ ເລືອກບໍ່ໄດ້. ຮະ? ເລືອກບໍ່ໄດ້ ເລືອກບໍ່ໄດ້. ອ້າວ ຄືຈະວ່າເລືອກບໍ່ໄດ້ ຊິໃຫ້ໃຜເລືອກໃຫ້ສະບາດນີ້? ມັນງາມ ໃຫ້ປ້າລຸງເລືອກໃຫ້ບໍ່? ແລ້ວນ້າບ່າວຊິມາບອກ ຫຼືຊິເລືອກເອງ? ແລະວ່າຊິເລືອກສີນັ້ນສີໃໝ່ບໍ່? ຈັ່ງວ່າແຫຼະເນາະ ແລ້ວແຕ່ເຈົ້າ ແລ້ວເຈົ້າເປັນຜູ້ຢູ່. ສີຄວັນບຸລີບໍ່ ສີເທົາໆນະ? ລອງຖາມແມ່ເບິ່ງເດີ. ເອົາມາລຸ້ນເບິ່ງນຳກັນພີ່ນ້ອງເນາະ ວ່າຊິອອກມາເປັນສີຫຍັງ. ຂ້ອຍມັນຮ້ອນເດ້. ນີ້ ຈັບນີ້. ໄປ ເອົາ ບ່າວໄປ ເອົານັອດເອົາຕະປູມາໃຫ້ເພິ່ນກ່ອນເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວເພິ່ນຂໍຕົວລຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄົນເດີເນາະ.